ພີ່ນ້ອງເອີຍ ເປີດພາບມາຕອນແລງໆ ຕາເວັນພວມກຳລັງຊິຕົກດິນ ພີ່ນ້ອງເນາະ. ຕອນນີ້ບ່າວຕູນກະເດີນທາງມາຮອດບ້ານແລ້ວ ເດີນທາງມາແຕ່ເມືອງທ່າແຕງ ແຂວງເຊກອງ ພີ່ນ້ອງ ໄປສັ່ງຊຸດ ວ່າຊິໄປບ້ານພໍ່ເຖົ້າແມ່ເຖົ້າ ແຕ່ວ່າບໍ່ໄດ້ໄປຊ້ຳ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເດີ. ກະຢູ່ເຮືອນຢູ່ຊານ ພີ່ນ້ອງ ປາໂທ້ ເດັກນ້ອຍ ນີ້ ຄິດເຫັນສະໄໝຕະກີ້ເດເນາະ ນີ້ ນີ້ ປາໂທ້ ຢູ່ບ້ານບ່າວຕູນຄ່ອນຂ້າງ ຊ່ວງນີ້ຄ່ອນຂ້າງວ່າມີເມກໝອກຫຼາຍ ແຕ່ວ່າເມກກໍບໍ່ແມ່ນ ຄວັນ ພີ່ນ້ອງເອີຍ ຄວັນຈາກໄຟປ່າ ຫຼືວ່າໄຟຈູດໄຮ່ນີ້ແຫຼະ ຈູດປ່າ. ນີ້ ປົກກະຕິມັນເວລາຖ່າຍຂຶ້ນໄປຈັ່ງຊີ້ ມັນຈະເຫັນແຈ້ງ ອັນນີ້ບໍ່ຢາກແຈ້ງປານໃດ ແຕ່ວ່າໃນກ້ອງນີ້ຢາກເຫັນເດ້. ຕົວຈິງນີ້ບໍ່ເຫັນເດ້ພີ່ນ້ອງເອີຍ ບໍ່ເຫັນເດ້ ເຫັນແຕ່ບໍ່ແຈ້ງ ຄືຈັ່ງຊີ້ ນີ້ໃນກ້ອງເຫັນ ແຕ່ວ່າຕົວຈິງບໍ່ເຫັນພີ່ນ້ອງເອີຍເນາະ. ກະສຳລັບຄລິບນີ້ຊິມາເວົ້າເລື່ອງ ກະຊິວ່າເວົ້າກໍບໍ່ແມ່ນເວົ້າດອກ ຊິອອກມາຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ ແບບພໍ່ແມ່ FC ນີ້ແຫຼະ ທີ່ຕິດຕາມຮັບຊົມຄລິບຂອງພວກເຮົາ ບ່າວຕູນ ແລະ ນ້ອງບອງ. ບ່າວຕູນຍອມຮັບເລີຍວ່າ ຖ້າມື້ໃດ ຄືຈັ່ງຊີ້ ສອງມື້ ບ່າວຕູນຖ່າຍຄລິບມີແຕ່ມື້ລະຄລິບ ມື້ລະຄລິບ ເນື່ອງຈາກວ່າບໍ່ທັນອີ່ຫຼີ. ອັນນີ້ສ່ຳວ່າບ່າວຕູນແກ້ໂຕ ບ່າວຕູນກໍບໍ່ຢາກເວົ້າຫຼາຍ ສ່ຳວ່າແກ້ໂຕ ສ່ຳວ່າແກ້ໂຕພີ່ນ້ອງເນາະ. ຍອມຮັບວ່າພໍ່ແມ່ພີ່ນ້ອງເພິ່ນໄດ້ແຊັດມາ ໂທມາ ໂທມາບອກແນະນຳວ່າ ລູກເອີຍ ເປັນຫຍັງຖ່າຍຄລິບມື້ລະຄລິບຈັ່ງຊີ້ ເພິ່ນວ່າ ຖ່າຍໂລດມື້ລະຫຼາຍຄລິບ ເພິ່ນວ່າ. ບ່າວຕູນກໍຍອມຮັບວ່າເພິ່ນຮັກເຮົາອີ່ຫຼີ ແພງເຮົາອີ່ຫຼີ ແລະ ບ່າວຕູນກໍບໍ່ອາດລືມໄດ້ໃນຈຸດນີ້ ທີ່ພໍ່ແມ່ພີ່ນ້ອງເພິ່ນຮັກເພິ່ນຫ່ວງເຮົາ ເພິ່ນແຊັດ ເພິ່ນໂທມາບອກໃຫ້ເຮົາ ກໍເພື່ອວ່າເຮົາມີລາຍໄດ້. ໂອ້ໂຊ ລົດ ກໍຊິແມ່ນລົດມາຂົນກາເຟພີ່ນ້ອງເອີຍ ລົດມາຂົນກາເຟ ເພິ່ນມາຊື້ກາເຟຢູ່ນີ້. ເດັກນ້ອຍ ແນ່ ເຮືອນຊານກໍຍັງບໍ່ສາມາດດຳເນີນໄດ້ພີ່ນ້ອງເນາະ. ມັນມີຫຼາຍຢ່າງທີ່ມາຂັດມາຂວາງ ພີ່ນ້ອງເອີຍ ນີ້ ສວນກາເຟຂຽວພີ່ນ້ອງ. ຮູ້ສຶກວ່າມັນຂຽວແລ້ວບັດນີ້ ສວນກາເຟນີ້. ຕາເວັນພວມຕົກດິນ ປາໂທ້ ນີ້ ຕາເວັນກຳລັງຕົກດິນ. ໂທ້ ນີ້ ກະປະມານນັ້ນພີ່ນ້ອງເນາະ. ສິ່ງທີ່ບ່າວຕູນຢາກອອກມາເວົ້າກໍຄື ບໍ່ໄດ້ຖ່າຍຄລິບສອງສາມມື້ ຄືຊິເວົ້າຫຼາຍເທື່ອກະພໍ່ແມ່ພີ່ນ້ອງຊິເບື່ອຊິໜ່າຍ ກະເຫດຜົນກະສ່ຳນັ້ນແຫຼະ ເຫດຜົນ. ສອງມານີ້ ທັງ ຍອມຮັບເລີຍວ່າ ພໍ່ແມ່ພີ່ນ້ອງ FC ນີ້ ເວລາເພິ່ນບໍ່ເຫັນການເຄື່ອນໄຫວຂອງເຮົາ ເພິ່ນຈະໂທມາເລີຍເດ້. ເພິ່ນໂທມາຖາມເລີຍ ບໍ່ວ່າຢູ່ຝັ່ງໄທ ຝັ່ງລາວ ເພິ່ນ ພິ່ນຈະໂທມາຖາມເລີຍວ່າເປັນຈັ່ງໃດ ລູກເປັນຈັ່ງໃດຫັ້ນນະ ເປັນຈັ່ງໃດ ເພິ່ນວ່າ ເພິ່ນກໍຖາມເຮົາ ດ້ວຍຄວາມເປັນຫ່ວງເປັນໃຍຂອງເພິ່ນຫັ້ນລະ ພີ່ນ້ອງເນາະ. ບ່າວຕຸນກໍເຂົ້າໃຈຢູ່ ຢູ່ບ່ອນນີ້ ດ້ວຍຄວາມວ່າເພິ່ນເປັນຫ່ວງເປັນໃຍ ແລະ ເພິ່ນກໍຢາກຊັບພອດເຮົາໂດຍການເບິ່ງຄລິບເຮົາ ເພື່ອໃຫ້ເຮົາມີລາຍໄດ້. ແລ້ວຫຼາຍຄົນເມັ້ນມາບອກວ່າ ປານນັ້ນສັນຍາກັບບ່າວຕຽງວ່າຈັ່ງຊັ້ນຈັ່ງຊີ້ ພີ່ນ້ອງເນາະ. ແມ່ນ ອັນນັ້ນຄືບ່າວຕູນຂໍຄຳແນະນຳຈາກເພິ່ນ ເຮັດແນວໃດຈຶ່ງຊິໄດ້. ແຕ່ບາງເທື່ອກະເຮົາບໍ່ທ່ວງບໍ່ທັນ ໂຕນີ້ເຮົາກະບໍ່ອາດສາມາດຕອບໂຈດນີ້ໄດ້ຫັ້ນນະພີ່ນ້ອງ. ແລ້ວກະເລື່ອງງານດອງພີ່ນ້ອງເອີຍ ເລື່ອງງານດອງນີ້ ບ່າວຕູນພວມເຂົ້າໃຈໄດ້ວ່າ ເວລາເຮົາເຈີບັນຫາແບບນີ້ ແບບທີ່ລຸ້ນອ້າຍລຸ້ນເອື້ອຍເພິ່ນເຄີຍເຈີເປັນແນວໃດ ນີ້ແຫຼະພີ່ນ້ອງ ຄືຄິດຫຼາຍພີ່ນ້ອງ. ວຽກອີ່ຫຍັງອີ່ຫຍັງກໍຄິດຫຼາຍ ເຮົາກໍຟ້າວແຕ່ຢາກໃຫ້ມັນແລ້ວໄວພີ່ນ້ອງ. ຄືບ່າວຕູນນີ້ ວຽກນີ້ຢາກຟ້າວໃຫ້ມັນແລ້ວໄວເລີຍ ແຕ່ງໃຫ້ມັນແລ້ວ. ແຕ່ວ່າຄັນຖາມວ່າບໍ່ແຕ່ງໄດ້ບໍ່ ກໍໄດ້ຄືກັນພີ່ນ້ອງ ໄດ້ຄືກັນ. ເພາະວ່າເຮົາເຮັດຮີດແລ້ວເດ້ ຊ່ວງກ່ອນຫັ້ນ ໂຕນັ້ນ ອັນຕອນພໍ່ເຖົ້າແມ່ເຖົ້າມາເຮືອນບ່າວຕູນ ເຮົາເຮັດແລ້ວ. ຄັນຖາມວ່າບໍ່ແຕ່ງໄດ້ບໍ່ ໄດ້. ແຕ່ວ່າຈະຊ້າຫຼືໄວກໍຕ້ອງແຕ່ງຄືເກົ່າ ໂຕນີ້ພີ່ນ້ອງເອີຍ. ແລ້ວກະຮູບແບບໃນການແຕ່ງນີ້ ໂຕນີ້ບ່າວຕູນກໍຢາກເວົ້າໜ້ອຍໜຶ່ງ. ສິ່ງທີ່ບ່າວຕູນຢາກໄດ້ ຢາກເຮັດ ຄືແບບວ່າ ຢາກເຮັດແບບທັນສະໄໝ ກໍຄືແບບລາວລຸ່ມເພິ່ນເຮັດ ແບບຜູກຕົກຜູກຄໍຕໍ່ແຂນນັ້ນລະ. ແຕ່ວ່າກໍເບິ່ງທັງນີ້ທັງນັ້ນກ່ອນ ວ່າອົງປະກອບ ແລະ ສິ່ງເອື້ອອຳນວຍຄວາມສະດວກ ມັນເປັນຈັ່ງໃດນະ. ເພາະວ່າທຸກການຕັດສິນໃຈແບບນີ້ ມັນຂຶ້ນກັບຜູ້ໃຫຍ່ເພິ່ນພີ່ນ້ອງ ກໍຄືຜູ້ໃຫຍ່ທາງນີ້ກັບຜູ້ໃຫຍ່ທາງນັ້ນ. ເຮົາຜູ້ນ້ອຍໆ ເດັກນ້ອຍຈັ່ງຊີ້ ເຮົາບໍ່ຮູ້ ເຮົາບໍ່ສາມາດເວົ້າໄດ້ພີ່ນ້ອງເອີຍ. ແລ້ວກະບ່າວຕູນຊິໄດ້ແຈ້ງອີກຄັ້ງໜຶ່ງ ແຕ່ວ່າທີ່ແນ່ໆ ແນ່ນອນແຫຼະ ກ່ອນປີໃໝ່ນະຈະບໍ່ທັນ ຄິດວ່າ ບ້ານໜອງບອງ ໂທ້ ຄົນບ້ານໜອງບອງນັ້ນນີ້ ນີ້ໆ ຄົນບ້ານໜອງບອງເພິ່ນ. ອັນນີ້ຄືໝາໜອງບອງພີ່ນ້ອງເອີຍ ຈັດໆໆ ກຳລັງເປັນຕາແພງໝານີ້ ກົກໆໆ ເບິ່ງໃຫ້ມັນນຳ ນີ້ ໝາໜອງບອງ ມາຢູ່ເຮືອນບ່າວຕູນຫັ້ນແຫຼະ ແຕ່ວ່າມັນແຕ່ໂຕດຽວນີ້ມັນເກີດລູກໃຫຍ່ເດ້ພີ່ນ້ອງເອີຍ ໝານີ້ ປະມານບໍ່ຮອດເດືອນ ບໍ່ຮອດເດືອນໝານີ້ ຊາ ຊາ ອາຊາ ອັນນີ້ ພໍ່ແມ່ພີ່ນ້ອງຮູ້ບໍ່ ຍ້ອນຫຍັງໜອງບອງລ້ຽງໝານີ້ ລາວວ່າສາເຫດທີ່ລ້ຽງໝານີ້ ເອົາມາລ້ຽງຫັ້ນນະ ລາວວ່າເຫັນໝານີ້ຄັ້ງແລກ ຄືໜ້າບ່າວຕູນ ລາວວ່າ ໂອ້ໂຕ ຍ້ອນເຫັນຄືໜ້າບ່າວຕູນກໍເລີຍເອົາມາລ້ຽງ ເພິ່ນວ່າ ໂອ້ຍ ເວົ້າອີ່ຫຍັງກໍໂພດໂພເນາະ ນະ ນີ້ແຫຼະ ນີ້ພໍ່ມັນ ນີ້ລູກມັນ ຍັງແມ່ມັນຢູ່ເຮືອນ ນີ້ພໍ່ ນີ້ລູກ ແລ້ວກະແປກ ຢູ່ເຮືອນບ່າວຕູນນີ້ ພໍ່ແມ່ພີ່ນ້ອງເຄີຍເປັນບໍ່? ຢູ່ເຮືອນບ່າວຕູນນີ້ ໝາເດີ ໝານີ້ບໍ່ມີສີອື່ນເລີຍ ໝາມີແຕ່ສີນີ້ ຕັ້ງແຕ່ບ່າວຕູນຈຳຄວາມໄດ້ເນາະ ນີ້ໆໆ ຕັ້ງແຕ່ບ່າວຕູນຈຳຄວາມໄດ້ ແລ້ວກໍເຫັນໝາສີນີ້ເບິດເລີຍ ຕັ້ງແຕ່ຕອນນັ້ນ ຈົນຮອດປັດຈຸບັນນີ້ ງຶດຄືກັນ ແລ້ວກໍຄັນເອົາໝາສີອື່ນມາລ້ຽງ ບໍ່ດົນພີ່ນ້ອງ ມັນບໍ່ໄດ້ສືບທອດຄວາມໝາຍຊັ້ນຊະ. ຕົວຢ່າງວ່າເຮົາໄດ້ລູກໂຕໜຶ່ງ ມັນກໍແຕ່ໂຕດຽວຫັ້ນເລີຍ ມັນບໍ່ມີໂຕສືບທອດ. ບໍ່ຄືແບບໝາໂຕດຳຈັ່ງຊີ້ ມັນສືບທອດຕໍ່ໆກັນມາເລີຍພີ່ນ້ອງ. ອັນນີ້ເວົ້າເລື່ອງໝາພີ່ນ້ອງ. ຊິເບິ່ງມັນຂ້າມທາງພີ່ນ້ອງ. ຕູໆໆ ເອີຍ ເຈາະ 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 ຢ່າແລ່ນທາງເດີ ລົດເດີ ລົດເດີ ຍິນບໍ່? ໄປ ໄປ ເຂົ້າຄອກໄປ ຄ່ຳແລ້ວ. ເອົາ ແລ້ວກະມາເບິ່ງໄກ່ພີ່ນ້ອງເອີຍ. ໄກ່ບໍ່ຕູນນີ້ແຫຼະ ນີ້ ນີ້ໂຕໜຶ່ງ ຢູ່ຫຼັງບ້ານເດີພີ່ນ້ອງເດີ. ເຈົ້າ ຢ່າວ່າກັນເດ້ ມານຳມາຮອດພີ້ເລີຍ ນີ້ໆໆ ເອີຍ ຕັ້ງຕິດອີ່ຫຼີ ມັນຕິດທຸກຄົນພີ່ນ້ອງ ໝານີ້ມັນຕິດທຸກຄົນ. ມັນເຫັນໃຜຍ່າງໄປໃສນຳເບິດ ໝານີ້. ນີ້ໄກ່ ມັນມີໂຕໜຶ່ງກຳລັງປ່ວຍຢູ່ ຈັກບໍ່ຮູ້ວິທີຮັກສາມັນພີ່ນ້ອງ. ບ່າວຕູນກໍສຶກສາເບິ່ງຢູ່ ວິທີຮັກສາມັນເປັນແນວໃດ. ນີ້ໆໆ ເອົາ ເຂົ້າຫັ້ນນອນຫັ້ນເລີຍເດີ. ມັນໄລ່ ເອົາ ເຈາະ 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 ນີ້ ກຸກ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  ນີ້ໂຕນີ້ໃຫຍ່ສຸດເລີຍພີ່ນ້ອງເອີຍ ນີ້ໂຕໃຫຍ່ສຸດ ໄກ່ບ່າວຕູນນີ້ແຫຼະ. ນີ້ໃຫຍ່ສຸດເລີຍ. ມາອັບເດດເບິ່ງໄກ່ພີ່ນ້ອງ ມັນຈະມີໂຕກຳລັງເບາະ ກຳລັງຟັກໄຂ່ກໍມີພີ່ນ້ອງ ດຽວຊິພາໄປເບິ່ງ. ນີ້ ອັນນີ້ຄືໄກ່ນ້ອງດາພີ່ນ້ອງ ໄກ່ນ້ອງດາຢູ່ບ້ານປາລາຍ. ບ່າວຕູນຂໍຊື້ ຂໍຊື້ ຂໍແນວໃດເພິ່ນກໍບໍ່ໃຫ້ ເພິ່ນວ່າຄັນຂໍຊື້ບໍ່ໃຫ້ ເພິ່ນວ່າ ແຕ່ວ່າຄັນໃຫ້ລ້າໆ ຕົວເອງຊິໃຫ້ ເພິ່ນວ່າ. ແຮະ ບ່າວຕູນກໍເກງໃຈເລີຍ ຂໍຊື້ເພິ່ນບໍ່ໃຫ້ ແຕ່ໃຫ້ລ້າໆພັດໃຫ້. ແຕ່ວ່າບ່າວຕູນກໍຂໍຊື້ວ່າ 500,000 ຊ່ອຍກັນວ່າຊັ້ນ. ເພິ່ນວ່າ ບໍ່ ຄັນອ້າຍຂໍຊື້ນ້ອງບໍ່ໃຫ້ ແຕ່ວ່າຄັນໃຫ້ ນ້ອງເອົາໃຫ້ລ້າໆ ນ້ອງຊິໃຫ້. ໂອເຄ ມາຊັ້ນ. ແລ້ວທຸກຄົນວ່າບ່າວຕູນກໍຢາກໄດ້ໄກ່ແດ່ ກໍເລີຍເອົາເລີຍຊະ. ນີ້ແຫຼະ ໄກ່ນ້ອງດາເດີພີ່ນ້ອງເດີ ບໍ່ລືມເພິ່ນ. ນີ້ ໃຫຍ່ລະໄກ່ນີ້ ໄດ້ເຂົ້າ 2 ປີແລ້ວບໍ່ຈັກໄກ່ນີ້. ນີ້ເດືອຍມັນກໍຍາວ. ອັນນີ້ແມ່ນໄກ່ບ່າວຕູນເອງນີ້. ໄກ່ນີ້ປະມານ 7 ເດືອນ 8 ເດືອນ ສາຍພັນໃຫຍ່ພີ່ນ້ອງ. ໄກ່ນີ້ບ່າວຕູນຢາກໄດ້ ໃຫຍ່ເລີຍ ໂຕໃຫຍ່ເດ້. ນີ້ຂະໜາດອັນຊຸມນີ້ສູງ ມັນຍັງ ຫົວມັນຍັງວິດເລີຍ. ພຸ້ນ ມາລ້ຽງຊື່ໆໄດ໋ພີ່ນ້ອງ ບໍ່ໄດ້ລ້ຽງແບບວ່າລ້ຽງເພື່ອຂາຍບໍ່ ຫຼືວ່າລ້ຽງເພື່ອກິນ ຫຼືວ່າລ້ຽງເພື່ອເອົາໄປຕີຫາເງິນ ບໍ່ໄດ໋ ລ້ຽງແບບຢາກເບິ່ງຊື່ໆ ພີ່ນ້ອງເອີຍ. ນີ້ ມັນກຳລັງຍ່າງໄປພຸ້ນລະ. ພຸ້ນໆໆ ແລ້ວກໍມີໄກ່ແມ່ລູກອ່ອນໂຕໜຶ່ງ. ໂອເຄ ນີ້ພີ່ນ້ອງ ໄກ່ແມ່ລູກອ່ອນ ຈະໄປນອນທາງໃດລະ? ນີ້ ມັນກຳລັງຊິເຂົ້າຄອກແລ້ວ ໄກ່. ນີ້ໆໆ ເປັບ ມັນເຂົ້າແລ້ວ ພໍດີເກືອໄວ້ຢູ່ໃນຫັ້ນ. ດຽວຊິພາໄປເບິ່ງໂຕກຳລັງເບາະໄຂ່. ນີ້ ເຈີດໆ ໄກ່ແມ່ ນີ້ ເຂົ້າແລ້ວພີ່ນ້ອງເອີຍ. ນີ້ ນີ້ໄກ່ນີ້ປ່ວຍພີ່ນ້ອງເອີຍ ຢ້ານວ່າປ່ວຍ. ນີ້ໆໆ ອັນນີ້ກໍກຳລັງອອກໄຂ່ຄືກັນ ໄກ່ແມ່ນີ້. ອັນນີ້ປ່ວຍ ອັນນີ້ໄກ່ອັນພີ່ນ້ອງຂອງນ້ອງ ນ້ອງທະວີ. ບ່າວຕູນຊື້ ອັນນີ້ຊື້ຕໍ່ນຳເພິ່ນ ເພາະ ະວ່າເຫັນເພິ່ນລ້ຽງແລ້ວເພິ່ນຕັດຫາງຕັດຂົນນະ ບ່າວຕູນເລີຍອີ່ຕົນ ມາຊະ ດຽວເຮົາຊິໄປລ້ຽງ ຊິໄປລ້ຽງແບບທຳມະຊາດຂອງເພິ່ນ. ນີ້ມັນເລີ່ມຍາວແລ້ວ ຂົນປີກກັບຂົນຫາງ ມັນເລີ່ມຍາວແລ້ວພີ່ນ້ອງເອີຍ. ຈັ່ງແມ່ນເພິ່ນມີງານອີ່ຫຍັງເນາະພີ່ນ້ອງເອີຍ ມີສຽງເພງ. ອັນນີ້ໄກ່ ອັນນີ້ລອດຈາກພະຍາດຫວ່າງແລ້ວພີ່ນ້ອງ. ໄກ່ນີ້ກຳລັງ 3 ເດືອນ ອາຍຸ 3 ເດືອນ. ມັນເກີດຕອນບ່າວຕູນຂຶ້ນເມືອສະຫວັນ ໄປຫາບ່າວຕຽງແຕ່ກີ້ ມັນເກີດຊ່ວງນັ້ນ ໄກ່ອັນນີ້. ເຫຼືອແຕ່ສີ່ໂຕມັນ. ພຸ້ນ ກຸຣ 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 ນີ້ ນີ້ ຈັດຈ້ະ. ໂອເຄ ກະປະມານນີ້ພີ່ນ້ອງ. ກໍບໍ່ໄດ້ມີຫຍັງມາກມາຍທີ່ຢາກຈະອອກມາເວົ້າມື້ນີ້ ກໍຄືໂຕທີ່ບໍ່ໄດ້ຖ່າຍຄລິບຫັ້ນພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງ ແລະ FC ທຸກໆທ່ານ ທີ່ບ່າວຕູນຜິດຄຳສັນຍາ ແລ້ວກະເຮັດບໍ່ໄດ້ດັ່ງໃຈຕາມທີ່ພໍ່ແມ່ພີ່ນ້ອງເພິ່ນຢາກໄດ້ ກໍຄືແບບຢາກໃຫ້ບ່າວຕູນຖ່າຍຄລິບມື້ລະສີ່ຫ້າຄລິບຈັ່ງຊີ້ ຢູ່ເຮືອນຖ່າຍຫຍັງກໍເບິ່ງໝົດເພິ່ນວ່າ ຈະບໍ່ວ່າບ່າວຕູນຈະຖ່າຍຫຍັງເບິ່ງໝົດເພິ່ນວ່າ ເບິ່ງໃຫ້ເລີຍເພິ່ນວ່ານະ. ບ່າວຕູນກໍເຂົ້າໃຈຢູ່ພີ່ນ້ອງເນາະ ແລ້ວກໍທີ່ລືມບໍ່ໄດ້ກໍຄືຂອບອົກຂອບໃຈທີ່ຊື່ນຊອບບ່າວຕູນ ແລ້ວກໍນ້ອງບອງ ແບບວ່າຢາກເບິ່ງນ້ອງບອງກັບບ່າວຕູນ. ດຽວຕໍ່ໄປບ່າວຕູນກໍຊິພະຍາຍາມພີ່ນ້ອງ ເພາະວ່າໂດຍສອງສາມມື້ຫຼັງທີ່ຜ່ານມາ ຄືບ່າວຕູນຕິດພາລະກິດ ພາລະກິດທີ່ແບບຖ່າຍຄລິບບໍ່ຄ່ອຍຢາກໄດ້ພີ່ນ້ອງເນາະ. ດຽວມື້ອື່ນນີ້ກໍສຳເລັດແລ້ວ ມື້ນີ້ແຫຼະສຳເລັດ ແຕ່ວ່າມັນຈະມີມາອີກປະມານວັນທີ 8 ວັນທີ 8 ມີມາອີກພີ່ນ້ອງ ຕອນງານໂຕນັ້ນ. ບາງເທື່ອບ່າວຕູນກໍອາດຈະປະຕິເສດເພິ່ນເລີຍ ຫຼືວ່າກໍເບິ່ງຕົວຈິງ ຖ້າບ່າວຕູນປະຕິເສດເພິ່ນໄດ້ກໍຊິປະຕິເສດ ຖ້າບໍ່ໄດ້ກໍຊິບໍ່ປະຕິເສດ ກໍຊິປະຕິບັດຕາມທີ່ເພິ່ນຂໍພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ກ່ອນອື່ນໝົດກໍຂອບຄຸນ ຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ ແລ້ວກະຊື່ນຊອບບ່າວຕູນນ້ອງບອງໂດຍມາຕະຫຼອດ. ແລ້ວກະຈັ່ງໃດກະຮັກແພງກັນຄືເກົ່າພີ່ນ້ອງເນາະ. ແລ້ວກະຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມີແຕ່ວ່າເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ ໄປເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ນີ້ ຈົບຄລິບກະໃຫ້ເບິ່ງໄກ່ເລີຍນີ້. ໂອ້ໂຫ ຕັ້ງ ບ່າວຕູນແຍງເຊົ້າແຍງແລງເດ້ ໄກ່ອັນນີ້ ແຍງຢູ່ຫັ້ນແຫຼະ. ນີ້ໄກ່ອັນນີ້ເດ້. ໂອເຄພີ່ນ້ອງ ເຈີກັນເດີ ຄລິບຕໍ່ໄປເດີພີ່ນ້ອງເດີ.